ະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ມື້ນີ້ມີການກິນອີກແລ້ວ ພາກັນກິນຕຳສົມໝາກແຕງ ໝາກແຕງສົດພີ່ນ້ອງ ສະອອນມັນ ຊ້ຳທ້າຍເນາະ ແມ່ນບໍ່ເອື້ອຍນ້ອຍ ຈະວ່າ ຊ້ຳທ້າຍຈາກສວນບໍ່ ຈະວ່າ ຊ້ຳທ້າຍຈາກສວນ ກໍເລີຍວ່າພາກັນມາຕຳສົມກິນໃສ່ກັບເຂົ້າປຸ້ນຫຍັງຢູ່ງານພີ່ນ້ອງເອີຍ. ມາເດີ ມາເດີ ມາກິນນຳກັນ. ໝາກແຕງອັນນັ້ນ ໝາກແຕງຂາວ ລາວເອົາໄປປູກອັນນັ້ນ ລາວໄປປູກແຖວສຸດທ້າຍ ແຕ່ວ່າລາວປູກໄດ້ຜົນດີເດ້. ທາງໃນມັນນີ້ສີຫອມໆ ໃນມັນກະສີຂຽວໆ ລາວກໍເລີຍວ່າມາຕຳສູ່ກິນ ຕຳໃສ່ອັນນັ້ນ ຕຳໃສ່ເຂົ້າປຸ້ນ. ອ້າວ ອັນນີ້ ໂອ້ ມັນເຢັນຢູ່ເນາະ ຂ້ອຍເຫັນອາຍມັນຂຶ້ນຕົວນີ້. ໂອ້ ເພາະວ່າຕົວນີ້ຢ້ານມັນຫຼາຍໂພດຫັ້ນນະ. ເອີ ແຕ່ວ່າຄັນເຮົາກິນບໍ່ອີ່ມ ເຮົາກໍເອົາໃສ່ອີກ ພາກັນ ປ່ອຍເບິດກໍຢ້ານມັນເຫຼືອຫັ້ນນະ. ກິນເຂົ້າລວມກັນອີກຄືເກົ່າເນາະ ເຮົາມັກກິນຊຸມກັນ. ຍາມນີ້ກະຜັກມີຊີຊອມກະຫຼາຍແດ່ ເປັນໝາກຖົ່ວ ໝາກແຕງ ໝາກອັນນ່າ ອີຫຍັງຂອງຈາກຮົ້ວຈາກສວນເຮົານະ ປູກໄວ້ ຜູ້ນັ້ນໄດ້ອັນນີ້ ໄດ້ຜູ້ລະເລັກລະນ້ອຍ ເອົາມາປະກອບກັນ ແລ້ວກໍກິນຊຸມກັນເດ້. You want some? Cucumber, organic ອັນນີ້ Come on baby. ມັນໝາກ ຫອມ. ເອີ ບັກແຕງດິບມັນກໍກິນຄືກັນ. ເອີ ໃຊ່ ມັນກໍ ເວົ້າກັບນາຍແລ້ວວ່າມັນເນາະ ເຮົານີ້ກໍໄດ້. ເອີ ຫອມ ຫອມ. ເຮັດຕຳ ເອົາເນາະ. ເອີ ເຮັດຕຳອັນເຄື່ອງມາແລ້ວ ແລ້ວກໍເອົາມາຊາວໃສ່ໂລດ. ເພິ່ນກໍບໍ່ວ່າຫຍັງດອກ ກິນປາແດກອີ່ຫຍັງ ເພາະວ່າເພິ່ນກໍກິນນຳຄືກັນ. ມັນກໍບໍ່ໄດ້ເໝັນອີ່ຫຍັງຫຼາຍ ກໍເລີຍວ່າຊຸມກັນກິນ. ມາເດີນ້ອງລິນດາ. ມາໄດ້ນ້ອງເອີຍ ກຽມກິນໄດ້ເຮົາ. ກຽມຊີມມາເດີ. ຫອມລະ ມັນເປັນທາງໃນ ມັນເປັນສີຂຽວໆ ອີດໆ ເຫັນບໍ່? ເປັນດີເດ້ເບິ່ງ. ອ່ະ ຊີມໆ. ເອີ ອັນນີ້ ມັນແຊບ. Yeah. Organic ເດ້. Last one ແຫຼະ last one ເລີຍ. ພູດໄດ້ເພິ່ນ. ແຊບບໍ່? ແຊບບໍ່? ຫອມຄືເລີຍເນາະ. ເປັນຈັ່ງໃດບາດນີ້? ໂຕປິດອອກຈາກຂວນແຫ້ງ. ເຮົາຊາວຕົວນີ້ກ່ອນ ຈະເອົາເຂົ້າປຸ້ນລົງເນາະ. ແມ່ນ. ປາດມະນາວກ່ອນ ເພາະວ່າຊິເອົາຫອມມັນ. ຕຳສົມ ເປັນເຮືອນຄົວນ້ອຍອີກເຮືອນຄົວໜຶ່ງ. ເອົາຜັກກະດຳເຮີ້ຍ. ເອີ ກິນກັບບັກແຕງກ່ອນ. ເອົາໃສ່ອັນ ເອົາໄປໃສ່ກັບ ຊື້ມາໄວ້ ບັກເດັ່ນຫັ້ນ ຖົງບັກໃຫຍ່ນັ້ນແຫຼະ. ຫຶ? ບັກເດັ່ນນະ ຖົງບັກໃຫຍ່ໜຶ່ງກໍຍັງໄດ້ນ້ຳດຽວ ເພາະວ່າໃສ່ເບິດພຸ້ນແຫຼະເອີຍເນາະ. ເອີ ວ່າຊິໃສ່ຕຳບັກຫຸ່ງນຳ. ໂອ້ ເຮັດສອງຢ່າງ. ຈັ່ງແຫຼະ ຢາກເດ້ ຕາໃຫຍ່. ໂອ້ ເອີ ຕາໃຫຍ່ກວນທອງ. ແມ່ນບໍ່? ຍຳເອົາໂລດ ເອົາສ່ຳໃດກະ ຍຳໄດ້ ດັງໄດ້ເປັນໄດ້ສຽງ ຈົນໄດ້ສັບເອົາ. ຊາວ ອັນຂັນຊາວ ຊາວ. ເຮັດຕອນຊິໃຫຍ່ໆເດ້ພີ່ນ້ອງ ມັນຈະໄດ້ຍຳ ຕຳບັກແຕງນະ ກອບໆ. ລາຍໄຫຼເດ້. ຫອມ ຫອມເປືອກມະນາວນະ. ຫອມຈອຍແບບນີ້ບໍ່ເປັນ. ກິນຕຳສົມນະ ມັນກະສ່ວງ ເນາະ. ເອີ ກິນເບິ່ງດອນສົມຈາງ. ມີການກິນຊຸມກັນຢູ່ຕະຫຼອດແຫຼະ ພວກເຮົາກໍໄດ້. ໄດ້ເຈົ້າແມ່ນໄດ້ຂ້ອຍໂລດນະ ຫອມເປືອກບັກນາວເດ້ເນາະ. ເຮົາບໍ່ຍາກດອກ ອັນໃດກໍໄດ້. ເອີ ເອົາໃຫ້ເຕີນພຸ້ນລະ. ແຊບບໍ່? ປາແໜງນັ້ນຊອຍ ໝາກຫຸ່ງ ໝາກຫຸ່ງເຫີມ. ຊື້ມາມີໜ່ວຍບັກໃຫຍ່. ອັນຢ່າງໜຶ່ງບໍ່ພໍ ພາກັນປະສົມຕຳ. ເອີ ໃສ່ເລີຍໂລດແຫຼະ ໝາກແຕງ ແລ້ວກະໝາກຫຸ່ງພ້ອມ. ເຫັນຍາມໃດກໍຊິວ່າກິນຢູ່ ກິນຊຸມ. ເອົາເອື້ອຍເອີ້ນລະວະ ໄປສົມພານບໍ່? ເອີ ຍັງ ຈະໜ່ອຍ ແລ້ວກໍມາດອກ. ເອີ ຫອມ ໃກ້ໆ ນີ້ນະ ໃກ້ໆ ເອື້ອຍມາ ຫຍັບເຂົ້າມາໃກ້ໆ. ເບິ່ງເດີ ໂອ້ຍ ແຊບຄັກເດ້. ຕຳແຕງ ເຮົາຊິເອົາຊ້ຳ ຕຳແຕງ ຕຳແຕງຈາກສວນ ສົດໆເລີຍພີ່ນ້ອງເອີຍ. ໃສ່ກັບອັນນັ້ນ ເຂົ້າປຸ້ນ ແຊບໆ ຫອມເນາະ. ກິນກັບແຄບໝູມັນ ກິນກັບແຄບໝູກັບຜັກກະດຳ ກໍເອົາມາເປັນຫົວໂລດ ນ້ອງກໍໄດ້ ເນາະ ຊ່ຳນີ້ເນາະ ມັນລະຈັ່ງຕັກໃສ່ອີກເນາະ. ເອີ ແມ່ນ ເຂົາຢ້ານມັນຈາງເນາະ. ຈົບບໍລິບູນ. ວ້າວ ຄັ້ນບັກຫຸ່ງອັນນີ້ກ່ອນ. ເອີ ຍັງຢູ່ ຖ້າບັກຫຸ່ງເຮີມອີກ ເອົາຊ່ຳນັ້ນແຫຼະເນາະ ເອົາອີກມັນໄດ້ເຮີ້ຍ. ເພາະວ່າມີໝາກກະຖິນນຳ. ເອົາ ຢູ່ໂປນນາຈັກບາດໜ້ອຍວ່າ ເອີ ໝາກກະຖິນພ້ອມ ດຽວນ້ອງໄປເອົາ. ແລ້ວກໍປາດໃສ່ນີ້. ບັກຫຸ່ງ ຄັນຕໍ່ໄປແມ່ນບັກຫຸ່ງໝາກແຕງແດ່ວ. ບັກຫຸ່ງກໍຄືຄັນຫຼິ້ນນີ້ເນາະ. ຄືກັນ ຫຼິ້ນເຮືອນນ້ອຍ ຢ່າງໜັກໜ່ວງ ເນາະ. ຄັນວ່າໝາກຫຸ່ງນຳ ກໍວ່າມີໝາກກະຖິນ ພີ່ນ້ອງເອີຍ. ຈັກຊິມີອີ່ຫຍັງເປັນບຸນໆຢູ່ ເອົ້າ ພາກັນອັນນີ້ ບັດມາຄົບອີ່ຫຍັງກໍຢາກແລ້ວນີ້ ອັນນີ້ລະເດັກລະນ້ອຍ ຕາໃຫຍ່ຄົນທ້ອງ ເໝືອນເດີມ ຍາມໃດກໍຍາມນັ້ນ. ເອົ້າ ເອີ ອັນນັ້ນແມ່ນປີ້ງຫຍັງຫັ້ນ ປີ້ງຕັບບໍ? ໜູກໍມີຄືກັນ ປີ້ງດີດໜູຫັ້ນ ດຽວຊິໄປເອົາມາ ມີໜູມີຫຍັງອີກ. ເອີ ຄັກແທ້ຄັກວ່າ ແຊບບໍ່? ແຊບ ແຊບເປັນພິເສດ. ຄັກໆ ເອົາ ຊາວເປັນຊາວ ຄົນເປັນຄົນເລີຍ. ເອົາ ຊິລົງມືໄດ້ແລ້ວບັດນີ້ ພີ່ນ້ອງເອີຍ. ອັນນີ້ແມ່ນອັນນັ້ນ ປີ້ງດີນ ປີ້ງຕັບ. ວ້າວ ສາມຄົນກິນ ມາໄດ້ພີ່ນ້ອງເອີຍ ມາກິນເຂົ້ານຳກັນ. ມື້ນີ້ແມ່ນຈັດໜັກຈັດເຕັມ ກຽບໝູ ໝາກຖົ່ວດິນ ຢື້ເອົາໄດ້ເດີນີ້ເດີ. ເອົາເບິ່ງ ເອົາໄວ້ກ່ອນ ແຊບຫຼາຍ ມື້ນີ້ໜ້າບໍ່ແຕ່ງ ໜ້າແບບລຸກແລ້ວກໍແລ່ນເລີຍນະ. ລຸກແລ້ວແລ່ນເລີຍ. ມາເດີ ມາເດີພີ່ນ້ອງ ມາກິນນຳກັນນີ້. ເອີ ກິນເທື່ອໜຶ່ງນີ້ ເພາະວ່າໝາກແຕງມັນຊິເບິດປ່າແລ້ວ ປີນີ້ ກໍເລີຍວ່າພາກັນຕຳສົ້ມກິນ ຕຳບັກຫຸ່ງ ນ້ອງ ມາເດີ ມາເດີ ນີ້ກຽບໝູ. ແລ້ວຮຽບຮ້ອຍເນາະ. ເອົາເບຍບັດນີ້ ມາ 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 ມາກິນນຳກັນ. ອ່ະ ແລ້ວຮຽບຮ້ອຍ ກໍຊິລົງມືນັ່ງກິນແລ້ວບັດນີ້ເດີພີ່ນ້ອງເດີ. ມາກິນນຳກັນ ອາຫານບ້ານເຮົາແຊບໆ ນົວໆ ຊິພາກັນກິນເຂົ້າກ່ອນບັດນີ້. ເອີ ຂອບໃຈຫຼາຍໆເດີພີ່ນ້ອງເດີ ພາກັນກິນເຂົ້າກ່ອນບັດນີ້.